ອ້ ຂະໜາດບໍ່ເຄີຍຍັງເຮັດໄດ້ຢູ່ເດ້ພີ່ນ້ອງເອີຍ. ເພາະມັນກໍຄ້າຍໆກັນນີ້ແຫຼະເນາະ ປະກອບແລ້ວກໍເອົາໃສ່ອັນນີ້ ນີ້ເດ້ພີ່ນ້ອງເອີຍ ປິ່ນອອກມາທາງນອກເນາະ ບ່າວຈັນໃຫ້ເພິ່ນເອົາອອກມາທາງນອກ. ທີມຊ່າງເພິ່ນໂທຖາມແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ໂຕ ນີ້ ເອົາ ຄັກເດີ ເປັນສີເທົາເນາະພີ່ນ້ອງເນາະ ບ່າວຈັນຊື້ມາ 1350 ບາດ ສະເພາະແປ້ນບໍ່ພໍເນາະອ້າຍເນາະ. ແມ່ນ. ຍັງປະມານຈັກແຜ່ນກໍ? ສອງແຜ່ນ. ມັນກໍຊິໄດ້ເປັນຫ້ອງນອນເພິ່ນນັ້ນແຫຼະ. ອັນນີ້ທາງຕະໂລະກໍບໍ່ກ້າຈຸໄຟໃສ່ລາວວ່າ. ໂອ້ ເຫຼັກອັນນີ້ເຫຼືອບໍ່ນີ້? ແລ້ວກໍໄປ ອໍ ໂທ້ ເນາະ ມີກາເຟເນາະ ກາເຟເນັດຢ່າງດີ ແລ້ວກໍຂະໜົມເອລເຊ ແລ້ວກໍໝີ່ ພີ່ນ້ອງເອີຍ ແລ້ວກໍໄຂ່ຄົນລະແຕະເນາະ. ອັນນີ້ພໍ່ຊ່າງເນາະ ອັນນີ້ສ່ຽວຊ່າງບໍ່? ສ່ຽວຂອງຊ່າງບໍ່? ແມ່ນ. ສ່ຽວຂອງອັນ ສ່ຽວຂອງພໍ່ຊ່າງເນາະ. ອັນນີ້ກໍເອີ້ນສ່ຽວຄືກັນ ງາມຂຶ້ນອີກວ່າຊັ້ນຊະເນາະ ຕັດຂອບສີຂາວ. ເນາະ ຕັດພາບມາທາງພີ້ອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ກະບັນຍາກາດຕອນເຊົ້າໆ ມື້ວານນີ້ມາຄ່ຳພີ່ນ້ອງເອີຍເນາະ ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງກະມືດມົວແດ່ໜ້ອຍໜຶ່ງ ມື້ວານນີ້ກໍໄດ້ພີ່ນ້ອງເອີຍ. ມື້ນີ້ມາຮອດຈອດເຖິງຕອນເຊົ້າເນາະ 8 ໂມງເຊົ້າຕອນນີ້ພີ່ນ້ອງເອີຍເນາະ ມາອັບເດດທີມຊ່າງເພິ່ນຄືເກົ່າພີ່ນ້ອງເອີຍ. ໂທ້ ເນາະ ເນາະ ມາເບິ່ງຄວາມສວຍງາມຂອງບ້ານນ້ອງຕະໂລະເພິ່ນມື້ນີ້ພີ່ນ້ອງເອີຍ. ທີມຊ່າງເພິ່ນກຳລັງເກັບຂອບອັນປະຕູເນາະ ເປັນສີຂາວ. ໂທ້ ນີ້ ຕ້ອງໃຊ້ຄວາມລະມັດລະວັງພໍສົມຄວນ ເພາະວ່າມັນຍ້ອມ ມັນຢາກທາຍາກເດ້ບັດນີ້ເນາະ ຊ່າງເນາະ. ມັນຕ້ອງລະວັງເດ້ພີ່ນ້ອງເອີຍ ເພາະວ່າມັນຢ້ານມັນຍົດ. ເອີຍ ມີສາມວົງເນາະ. ໂອ້ຍ ເນາະ ຫາງານຍາກໃຫ້ຊ່າງອີກແລ້ວພີ່ນ້ອງເອີຍ. ເອົາ ຄ່ອຍໆເຮັດແລ້ວຊ່າງເດີເນາະ. ພີ່ນ້ອງເອີຍເນາະ ຕອນນີ້ກະກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ. ມື້ນີ້ພໍ້ກັນ ມື້ນີ້ກະທາງບ່າວຈັນເນາະ ມາອັບເດດເບິ່ງຊ່າງເພິ່ນຕິດຕັ້ງບານປະຕູພີ່ນ້ອງເອີຍ ເປັນປະຕູ PVC ເນາະ. ໂອ້ຍເນາະ ສະບາຍດີເດີຊ່າງເດີ. ກຳລັງເຈັງ ກຳລັງອັນນັ້ນຢູ່ພີ່ນ້ອງເອີຍ. ເຄີຍຕິດຕັ້ງຢູ່ບໍ່ ປະຕູແບບຊີ້ພໍ່ຊ່າງ? ບໍ່ເຄີຍບໍ່? ແຕ່ວ່າເຮັດເປັນຢູ່ເນາະ. ໂອ້ ຂະໜາດບໍ່ເຄີຍຍັງເຮັດໄດ້ຢູ່ເດ້ພີ່ນ້ອງເອີຍ. ເພາະມັນກໍຄ້າຍໆກັນນີ້ແຫຼະເນາະ ປະກອບແລ້ວກໍເອົາໃສ່ອັນນີ້ ນີ້ເດ້ພີ່ນ້ອງເອີຍ ປິ່ນອອກມາທາງນອກເນາະ ບ່າວຈັນໃຫ້ເພິ່ນເອົາອອກມາທາງນອກ. ທີມຊ່າງເພິ່ນໂທຖາມແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ໂຕ ນີ້ ເອົາ ຄັກເດີ ເປັນສີເທົາເນາະພີ່ນ້ອງເນາະ ບ່າວຈັນຊື້ມາ 1,350 ບາດ ສະເພາະອັນນີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ລວມລັອກກອນ 1,350 ກະເປັນເກຣດດີສຳລັບປະຕູຫ້ອງນ້ຳວ່າຊັ້ນຊະພີ່ນ້ອງເອີຍ. ໂຕນີ້ມັນບໍ່ເຖິງເນາະຊ່າງເນາະ. ໂດຍ. ດຽວເຮົາຊິ ເຈົ້າຊື້ແຕ່ແນວໂບກ ຄືອັນນີ້ເດ້ ຄືລົບນີ້ຄືກັນ ແທກເອົານີ້. ບໍ່ວ່າເອົາແບບເປັນຮ່ອງເລີຍ ເອົາຈັກ 2 ຄືບ ຊື້ນຳເພິ່ນມາ. ເປັນຮ່ອງ ອັນນີ້ບໍ່? ບໍ່ໄດ້ ເປັນອັນນີ້ແລ້ວແຫຼະ. ມັນກໍໄດ້. ໃຫ້ມັນພົ້ນອອກໄປຄືປົກກະຕິມັນຫັ້ນນະ. ໂດຍ ເນາະ. ໂດຍ ສອງແຜ່ນເນາະ. ໄດ້. ພໍບໍ່ສອງແຜ່ນ? ສອງແຜ່ນ. ແມ່ນແຫຼະ ສອງແຜ່ນ. ໃສ່ສອງແຜ່ນ. ເອົາປະມານ 40 ປະມານ 40 ແມັດ 40 ເຊັນເນາະ. 40 ຫຼື 50 ເພື່ອມັນຄອນມັນອອກ. 50 ປະມານ 50 ເຊັນ. ໂດຍ. ສອງແຜ່ນ ດຽວວ່າຈັນຊິໄປສັ່ງມາໃຫ້ໂຕນີ້ພີ່ນ້ອງເອີຍເນາະ. ມັນບໍ່ງາມເນາະ ມັນຊິເສຍຊ່າງເພິ່ນຊື່ໆເດ້ນີ້ພີ່ນ້ອງເອີຍ. ຮ້ອນແຕ່ເຊົ້າແທ້ນີ້ພີ່ນ້ອງເອີຍເນາະ. ຜູ້ ທາງພີ້ເພິ່ນ ມັນແປ້ນບໍ່ພໍເນາະອ້າຍເນາະ. ແມ່ນ. ຍັງປະມານຈັກແຜ່ນກໍ? ສອງແຜ່ນ. ມັນກໍຊິໄດ້ເປັນຫ້ອງນອນເພິ່ນນັ້ນແຫຼະ. ອັນນີ້ທາງຕະໂລະກໍບໍ່ກ້າຈຸໄຟໃສ່ລາວວ່າ ຊິແມ່ນໄດ້ເຮັດຫ້ອງ ອັນຊ່າງເຮັດງາມໂພດ ຊິໄດ້ເອົາເປັນຫ້ອງນອນແລ້ວລາວວ່າ ພີ່ນ້ອງ. ກໍເຢັນຢູ່ ຕາລ່າງກໍເຢັນຊ້ຳເນາະ. ເອົາຕຽງ ເຮັດຕຽງໃສ່ນີ້ກໍນອນ ໂອ້ຍ ພີ່ນ້ອງ ເຢັນຄັກ. ຊິບໍ່ເປັນອັນນັ້ນ ເຮືອນນ້ອງສອນອີກແລ້ວ ອັນນີ້ກໍໄດ້ເນາະ. ທາງນ້ອງຕະໂລະເພິ່ນ ສະບາຍດີນ້ອງເນາະ. ພີ່ນ້ອງເອີຍ ຫາເສົາເກົ່າຂອງເຈົ້າເຮັດເອງເດີ ສະບາດນີ້ ອັນເຮືອນຄົວ ໂດຍ ເນາະ ເຮັດກໍ່ອອກໄປພຸ້ນເນາະ. ໂດຍ. ກໍ່ອອກໄປທາງອັນໜ້າບ້ານພຸ້ນ ເຮັດຊັນໄປທາງນັ້ນພີ່ນ້ອງເອີຍ ເຮັດຄືຊົງຫ້ອງນ້ຳ ເຮັດຊັນລົງໄປພຸ້ນ ແລ້ວກໍຈຸໄຟຢູ່ພຸ້ນເນາະ. ໂດຍ. ດຽວນີ້ຊິເອົາເປັນຫ້ອງນອນບໍ່? ໂອ້ຍເນາະ ແລ້ວກັນບາດນີ້ພີ່ນ້ອງເອີຍ. ນອນກໍໄດ້ ຢູ່ຫຼິ້ນກໍໄດ້ ເນາະ ນັ່ງຫຼິ້ນນັ່ງຫຍັງຕອນເວັນຕອນວຽງ. ເອີ ຫຼິ້ນກໍນີ້ ຊ່ຳຊິຫຼິ້ນ ຕາລ່າງເຮືອນນີ້ເນາະ. ໂດຍ. ແຕ່ວ່າຟັງເບິ່ງພີ່ນ້ອງເອີຍເນາະ ດຽວໃຫ້ເພິ່ນເຮັດແລ້ວກ່ອນ ໃຫ້ຊ່າງເພິ່ນເຮັດແລ້ວເຮັດຫຍັງກ່ອນ ຈັ່ງວ່າກັນອີກໂຕນີ້. ຊິເອົາເປັນຫ້ອງຄົວຫ້ອງນອນກະຕາມແຕ່ເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນນັ້ນເດີ ເຮັດຈົ່ງອັນວ່າ ໃຫ້ອັນຫາຍໃຈແດ່ໜ້ອຍໜຶ່ງກໍໄດ້ດອກພີ່ນ້ອງເອີຍ. ຄັກເຫັນແນ່ເນາະ. ເພາະວ່າມັນສູງແລ້ວບາດນີ້ພີ່ນ້ອງ ຊ່າງເພິ່ນກໍທັບເບິດເລີຍທາງນັ້ນເນາະ. ເພາະວ່າຢ້ານຄົນນັ້ນສ່ອງເບິ່ງອັນອາບນ້ຳ ຕະໂລະອາບນ້ຳປາເປືອຍເນາະ. ດຽວຄົນຊິເຫັນວ່າຊັ້ນຊະ. ເອົາອັນ ເອົາອັນນີ້ມາໃຫ້ຊ່າງແດ່ເນາະ. ທາງເພິ່ນ ອັນວ່າລູກສາວບໍ່ນະ? ໃຜມາດິນນຳ? ລູກສາວເພິ່ນເນາະ. ເອົາ ພີ່ນ້ອງເອີຍ ມາ ມາ ມາ. ໂອ້ຍ ເອົາອັນນ້ຳມາຫົດອັນນີ້ນີ້ເດີນ້ອງເດີເນາະ. ໂອ້ ມັນຫ່ຽວເດ້ນີ້ພີ່ນ້ອງເອີຍ. ເອົາໂຕນີ້ໄປໄວ້ຮົ່ມເດ້ ໝາກຫຸ່ງນີ້ ເອົາໝາກຫຸ່ງໄປໄວ້ຢູ່ຄອງນ້ຳເຈົ້າພຸ້ນ ມັນຮົ່ມໆ ມັນຊິຕາຍກ່ອນເນາະ. ເອົາໄປປະໄວ້ຮົ່ມກ່ອນ ຕອນນີ້ພີ່ນ້ອງເອີຍ ເດີເນາະ. ອຶບ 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 ວາງໄວ້ຫັ້ນກ່ອນເນາະ. ຕົ້ນໝາກຫຸ່ງເຕ້ຍ ດຽວຊິຫາໝ່ອງປູກໃຫ້ບັດນີ້. ເນາະ ຊ່ວງຄ່ຳ. ອ່ະ ຮຽບຮ້ອຍ. ແກ້ງ່ວງ ແກ້ງ່ວງ. ເອົ້າ ພໍ່ຊ່າງ ເອົາ ເອັມຮ້ອຍ ເອັມຮ້ອຍ ປັນກັນ. ອັນນີ້ໂຟມນ້ຳເນາະ. ແມ່ນ. ປົກກະຕິພໍ່ຊ່າງຊື້ຈັກອັນ ອັນເທົ່າໃດນີ້? 5000. ນີ້ຊິແມ່ນນ້ອງເພິ່ນຂາຍແພງແທ້ ອັນ 10000. ເຈົ້າຊື້ຢູ່ຮ້ານຫວຽດບໍ່? ແມ່ນ. ຮ້ານຫວຽດຊ່ຳນັ້ນ ຮ້ານຈີນ 5000. ໂອ້ ຮ້ານຈີນນະກັບ ຈີນກັບຫວຽດບໍ່ຄືກັນເນາະ. ກໍແຕ່ເຄື່ອງອັນດຽວຫັ້ນແຫຼະ ຍີ່ຫໍ້ດຽວ. ເນາະ ແຕ່ອັນດຽວກັນນີ້ແຫຼະ ແຕ່ວ່າຂາຍບໍ່ຄືກັນ ຊັ້ນຊະ. ມາຂົນມາໄວ້ພີ້ກໍໄດ້ ມັນຮ້ອນເນາະ. ດຽວມັນຊິຮຽບຮ້ອຍກ່ອນທາງນັ້ນ. ເຖິງບໍ່ມີໂຟມ. ໂອ້ ພີ່ນ້ອງເອີຍ ໝາກເຂືອເນາະ ສີ່ຕົ້ນ ໝາກເຂືອ ໝາກຫຸ່ງກໍສີ່ຕົ້ນ ໝາກຫຸ່ງອັນນະເຕ້ຍ ລຸ້ນອັນວ່າລູກ ອັນວ່າຕະຫຼົກກໍຍັງເອົາປິດເອົາໄດ້ນະ ພີ່ນ້ອງເອີຍເນາະ. ຂົນມາຂົນເຂົ້າມາໂລດເບິດ ມັນຮ້ອນ. ອ້າໂທ້ ແດດແຮງ. ອັນນີ້ບໍ່ສົ່ງບໍ່ທັນຊ້ຳ ພີ່ນ້ອງເອີຍ. ເຮົາ ທາງແມ່ເພິ່ນກໍຍັງບໍ່ທັນໄດ້ຄອມເມັນມາວ່າເປັນຈັ່ງໃດ ແຕ່ວ່າແໜ້ນໜາຢູ່ເດ້ພີ່ນ້ອງເອີຍເນາະ. ເພິ່ນເທຄັກຢູ່ ເທຄັກ ເທຄັກເດີເນາະ. ໃຫ້ເຈົ້າຊື້ນ້ຳມັນຈັກ 20000 ເພື່ອໃສ່ນ້ຳມັນ. ໂອ້ ນ້ຳມັນອັນນັ້ນບໍ່? ໂອເຄ ໂອເຄ. ໂອ້ ເດັກອັນນີ້ເຫຼືອບໍ່ນີ້? ລະວັງມັນລົ້ມເດີນ້ອງເດີ. ມັນລົ້ມມາ. ນີ້ຕົ້ນບັກຂະໜຸນຕົ້ນນັ້ນ ເອົາໄວ້ພຸ້ນກ່ອນ. ອໍ ປູນນີ້ຄືຊິບໍ່ພໍເນາະ ພໍ່ຊ່າງເນາະ. ໂດຍ. ປະມານໃຫ້ແດ່ພໍ່ຊ່າງ. ກໍຈະເປົ່າ ອີກ 10 ພຸ້ນບໍ່ຈັກເນາະ. ຮະ? 16 ເປົາ. ປະມານ 16 ເອົາອີກ 16 ເນາະ. ໂຕ ແລ້ວໃສ່ໂບກເນາະ. ໂບກອີກ ອັນນີ້ເນາະ ທັງໂບກແລ້ວກໍເທຫ້ອງນ້ຳອີກເນາະ. ເທແລ້ວກໍເທພື້ນອີກ. ໂອ້ ຍັງຫຼາຍຢູ່ເດ້ພີ່ນ້ອງເອີຍ. ຫຼາຍເດ້. ເນາະ ເທຫ້ອງນ້ຳແລ້ວຍັງລາຄາບໍ່ໄດ້ ເປັນໂຕນພຸ້ນແຫຼະເນາະ. ແມ່ນ ເອົາໂຕນໜຶ່ງ ເອົາມາໂຕນໜຶ່ງໂລດເນາະ. ໂອເຄ ເພາະວ່າຕົວບ້ານລາວກໍຍັງບໍ່ທັນໄດ້ເທ. ແຕ່ວ່າອັນພໍ່ຊ່າງ ຢາກອັນຂໍນຳພໍ່ຊ່າງໜ້ອຍໜຶ່ງ ແຕ່ວ່າຕົວນີ້ນະເທຕ່ຳລົງກໍໄດ້. ນີ້ ອັນແຕ່ຕົວນັ້ນມາ ໄປຮອດພີ້ເລີຍໄດ້ບໍ່? ຮອດນີ້ເລີຍບໍ່? ແມ່ນ ຮອດພີ້ ແຕ່ວ່າເທອັນລັບຕ່ຳລົງກໍໄດ້ ບໍ່ຕ້ອງໃສ່ອັນນັ້ນ ນະ. ເທໄປຄື ແມ່ນ ເທໄປ ຈັບອັນນີ້ໄປແລ້ວກໍ ແມ່ນ ປະມານ ຕ່ຳລົງກວ່ານີ້ ແມ່ນ ໜ້ອຍໜຶ່ງເພິ່ນວ່າເນາະ. ມັນເບິ່ງແລ້ວມັນຄືກຸລຸດຢູ່ວ່າຊັ້ນ. ແຕ່ວ່າມື້ນີ້ອັນແມ່ເພິ່ນມີແນວມາໃຫ້ເນາະ ທັງສາມຊ່າງເລີຍພີ່ນ້ອງເອີຍເນາະ. ວ່າດຽວເອົາໃຫ້ຕະໂລະເອົາມາໃຫ້ກ່ອນ. ດຽວ ນ້ຳໃຈຈາກອັນນ່າແມ່ໃຈດີເພິ່ນ ພີ່ນ້ອງເອີຍເນາະ. ຕະໂລະ ມາຫາມຊ່ອຍແດ່ຕະໂລະ. ເນາະ ເບິ່ງກັນເດີ ພີ່ນ້ອງເອີຍ. ມາພີ້ ມາພີ້ ຂ້າງນີ້. ເອົາໄຂ່ ເຈົ້າເອົາໄຂ່ ຈົມເອົາ. ເອົາໃຫ້ອັນພໍ່ຊ່າງວ່າຊັ້ນ ພີ່ນ້ອງເອີຍເນາະ. ໂອເຄ ກັບອັນນັ້ນຖົງໜຶ່ງ ຫິ້ວເລີຍ. ໂອເຄ ແລ້ວກໍ ໄປ ອໍ ໂອ້ ໃສ່ ພໍ່ຊ່າງ ພໍ່ຊ່າງ ວາງມືໜ້ອຍໜຶ່ງກ່ອນແດ່ ພໍ່ຊ່າງ ມາ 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 ມາເນາະ ຕະໂລ ອັນ ຈັບກ້ອງໃຫ້ອ້າຍແດ່ ຈັບປະມານນີ້ ໃຫ້ເຫັນຊ່ຳນີ້ເດີ ໂອເຄເນາະ ມາ ມາ ເພິ່ນເອົາໃຫ້ມື້ນີ້ພີ່ນ້ອງເອີຍເນາະ ນີ້ ເຫັນບໍ່ ເຫັນອ້າຍບໍ່? ແມ່ເພິ່ນຝາກມາໃຫ້ຊ່າງເນາະ ມີກາເຟເນາະ ກາເຟເນັດຢ່າງດີ ແລ້ວກະຂະໜົມເອລເຊ ແລ້ວກະໝີ່ ພີ່ນ້ອງເອີຍ ແລ້ວກະໄຂ່ຄົນລະແຕະເນາະ ອັນນີ້ພໍ່ຊ່າງເນາະ ອັນນີ້ສ່ຽວຊ່າງບໍ່? ສ່ຽວຂອງຊ່າງບໍ່? ແມ່ນ ສ່ຽວຂອງອັນ ສ່ຽວຂອງພໍ່ຊ່າງເນາະ ອັນນີ້ກໍເອີ້ນສ່ຽວຄືກັນບໍ່? ນ້ອງ ນ້ອງ ຫຼານຊ່າງ ອັນນີ້ຫຼານຊ່າງ ເພິ່ນເອີ້ນຫຼານຊ່າງ ອາຍຸຕ່າງກັນຫຼາຍບໍ່ນີ້ ແຕ່ລະຄົນ? 39 ກັບຂ້ອຍນີ້ສ່ຳກັນ ໂອ້ ຂ້ອຍອາຍຸ ສ່ຳກັນ ອາຍຸດຽວ ຜູ້ນີ້ນ້ອຍ ໂອ້ ຜູ້ນີ້ນ້ອຍກວ່າໝູ່ເນາະ ຜູ້ນີ້ເນາະ ອ້າວ ເພິ່ນປັນໃຫ້ອັນວ່າ ຄົນລະອັນເດີພໍ່ຊ່າງເດີ ເພິ່ນວ່ານ້ຳໃຈຈາກອັນແມ່ເພິ່ນເນາະ ບໍ່ມີຫຍັງຕ້ອນວ່າຊັ້ນເນາະ ເອົາກາເຟກັບໝີ່ ແລ້ວກໍຂະໜົມພີ່ນ້ອງເອີຍ ໄຂ່ຄົນລະແຕະເນາະ ບໍ່ແມ່ນມັນຊິເບາະແລ້ວໄປຈັກ ມັນຮ້ອນພີ່ນ້ອງເອີຍ ກໍເລີຍມັດອັນເປັນສາມແຕະເລີຍເນາະ ມື້ແລງຈັ່ງເອົາເມືອປັນກັນແລ້ວກັນເນາະ ພຸ້ນແຫຼະເນາະ ທາງແມ່ໃຈດີ ທີ່ເຮັດເຮືອນຫຼັງນີ້ແຫຼະວ່າຊັ້ນເນາະ ກະບໍ່ມີຫຍັງຝາກຫຍັງຕ້ອນພໍ່ຊ່າງ ກະເລີຍເອົາລາງວັນ ໂບນັດວ່າຊັ້ນຊະ ໂບນັດໜ້ອຍໜຶ່ງເນາະ ເພິ່ນເຮັດເຮືອນງາມແຮງ ເພິ່ນວ່າຢາກເອົາໃຫ້ເນາະ ຂອບໃຈຫຼາຍໆເດີເນາະ ຂອບໃຈ ຂອບໃຈ ຂອບໃຈຊ່າງຫຼາຍໆເນາະ ເອົາພີ່ນ້ອງເອີຍເນາະ ເກັບໄວ້ເມືອໃຫ້ອັນຄອບຄົວ ອັນນີ້ເພິ່ນຊື້ຊ່ອຍ ຊື້ຊ່ອຍຮ້ານແມ່ນ້ອງເຊີເພິ່ນວ່າຊັ້ນເນາະ ງາມຫຼາຍ ງາມຫຼາຍເນາະ ຊ່າງເຮັດສີມືດີວ່າຊັ້ນພີ່ນ້ອງເອີຍ ເພິ່ນ ໂອ້ ຕ້ອງມອບໂບນັດໃຫ້ແລ້ວວ່າຊັ້ນ ມີໄຂ່ເນາະ ໃຫ້ ອັນນັ້ນຕໍ່ຊ່ວງຄ່ຳກ່ອນຊິພາຕະໂລະເພິ່ນປູກເນາະ ຈັດເບິ່ງ ມັນ ເຄື່ອງປູກກະຊື້ມາຈາກຮ້ານອັນນ່າ ພໍ່ຊ່າງເພິ່ນນີ້ແຫຼະ ເພິ່ນຖາມເພິ່ນຢູ່ມື້ວານນີ້ ເພິ່ນໃຫ້ເພິ່ນ ໂອ້ ຈາກກັນໄປແຕ່ດົນແລ້ວລາວວ່າເນາະ ບໍ່ຄ່ອຍໄດ້ຢູ່ນຳກັນລາວວ່າ ແມ່ນບໍ່? ຈັກຢູ່ບ້ານໃດລາວ ຍັງມີລູກມີເຕົ້າຢູ່ບໍ່ລາວວ່າ ລາວກໍບໍ່ເຄີຍຂຶ້ນມາຈັກເທື່ອ ເນາະ ມີແຕ່ເພິ່ນແທ້ກໍລົງໄປຢາມ ໄປອັນນ່າ ຮ້ານແມ່ຍຸງບໍ່? ແມ່ນ ຮ້ານແມ່ຍຸງ ພີ່ນ້ອງເນາະ ແມ່ນແຫຼະ ມື້ວານນີ້ ອັນ ໄປຊື້ນ້ຳມັນບໍ່? ນ້ຳມັນຈັກໜ້ອຍໜຶ່ງກໍໄດ້ຕິບໍ່? 10 ພັນ 20 ພັນ ໂອເຄ ຊື້ນ້ຳມັນມາປະສົມອັນນັ້ນໃຫ້ເພິ່ນແດ່ເນາະ ເພາະວ່າມັນທານ້ຳມັນມັນຜືດ ວ່າຊັ້ນ ບໍ່ໃສ່ນ້ຳມັນເນາະ ທາສີ ມັນຕ້ອງປະສົມນ້ຳມັນ ຕົ້ມໜ້ອຍດຽວ ໃສ່ນ້ຳມັນເບິດກ່ອນ ທາໃໝ່ອີກ ມັນ ນັ້ນແຫຼະ ນີ້ພີ່ນ້ອງ ໃຫ້ຊ່າງເພິ່ນທາຂອບປະຕູໃຫ້ ເພາະວ່າແມ່ເພິ່ນຢາກໄດ້ເປັນຂອບປະຕູສີຂາວເນາະ. ຮ້ອນຊ້ຳພີ່ນ້ອງເອີຍ. ເນາະ ສ່ວນຫ້ອງຄົວຂອງນ້ອງເພິ່ນກະໃກ້ສຳເລັດແລ້ວແຫຼະ ວ່າຊັ້ນຊະເນາະ. ຈັກຊິເປັນຫ້ອງຄົວ ຫຼືວ່າຈັກຊິເປັນຫ້ອງນອນ ພີ່ນ້ອງເອີຍ ເພາະວ່າຕະໂລະເພິ່ນວ່າມັນງາມແລ້ວບໍ່ກ້າຈຸໄຟໃສ່ແລ້ວລາວວ່າ ພີ່ນ້ອງເອີຍ ມັນ ຊິນອນນັ້ນແຫຼະວ່າຊັ້ນເນາະ. ເພາະວ່າໜຶ່ງມານີ້ ແມ່ເພິ່ນວ່າຢາກໃຫ້ນ້ອງຊາຍຂອງຕາໂລະເພິ່ນນະມາຢູ່ນຳເນາະ ນ້ອງນ້ອຍໆເພິ່ນນະ ພີ່ນ້ອງເອີຍ. ຜູ້ທີ່ວ່າພໍ່ເພິ່ນໄປເອົາເມຍໃໝ່ນະເນາະ. ເວລາຕາໂລະນອນຢູ່ເທິງໆ ກະໃຫ້ລາວມາຢູ່ຕາລ່າງນີ້ວ່າຊັ້ນເນາະ. ລາວກະບໍ່ມີໝ່ອງຫຼັບໝ່ອງນອນ ກໍພໍດີແລ້ວນີ້ ພີ່ນ້ອງເອີຍເນາະ. ມາຢູ່ນຳກັນ. ແລ້ວກະມີຕ້ອງໃຊ້ນີ້ ຈຳເປັນຕ້ອງໃຊ້ນີ້ປູນເນາະ ພໍ່ຊ່າງເນາະ. ປູນສອງໂຕນ ເອີຍ ໂຕນໜຶ່ງ 20 ສອບ ພີ່ນ້ອງເອີຍ. ໂອ້ ຊິບໍ່ໄດ້ອັນ ຊາຍກະເຜືອຮອງພື້ນ ແລ້ວກັນບາດນີ້. ຕ້ອງເອົາມາອີກຢ່າງລະສອງບໍ່? ຫີນນີ້ຊິພໍບໍ່ຫີນ? ຫີນກໍບໍ່ພໍເນາະ. ລົດຊິເຂົ້າມາໄດ້ໃຫ້ຢູ່ບໍ່ເນາະບາດນີ້? ເຮັດໃດເດບາດນີ້? ຕອນນີ້ ເພາະອັນນີ້ມັນແຫ້ງ ຢ້ານຝົນຕົກຕໍ່ໄປ. ລົດໂດນແລ້ວ. ລົດໃຫຍ່ມັນໃຫ້ເພິ່ນ ມັນເປັນລົດໃຫຍ່ຄືມື້ນັ້ນແຫຼະ ພໍ່ຊ່າງເອີຍ. ຢ້ານແຕ່ມັນຄາຕົ້ນໝາກກະທັນຫັ້ນ ຊິລຳບາກອັນຕາໂລະຍູ້ອີກເລີຍເນາະ ບາດນີ້ພີ່ນ້ອງເອີຍ. ເພາະວ່າສັ່ງມາມື້ນັ້ນແນວລະ 3 ແມັດກ້ອນເນາະ ເພາະມັນຫຼາຍແນວເຮັດເນາະ. ເພາະວ່າມັນອັນນ່າ ທັງເທໂຕນີ້ແດ່ ທັງຊິໂບກແດ່ອີກ ແມ່ນຄວາມພໍ່ຊ່າງແຫຼະ ມັນກໍເລີຍອັນບໍ່ພໍ. ໂອ້ ພີ່ນ້ອງເອີຍ ມີແຕ່ໃຫ້ຕາໂລະເພິ່ນຫາວິທີເອົາຕົ້ນໝາກກະທັນຫັ້ນແຫຼະອອກ. ເພິ່ນບໍ່ຂາຍບໍ່ເນາະ? ເອີຍ ພີ່ນ້ອງເອີຍເນາະ ກະຊິເອົາມາອີກຢ່າງລະປະມານ 2 ແມັດກ້ອນເນາະ ພໍ່ຊ່າງເນາະ ພໍບໍ່? ຄືຊິພໍເນາະ. ເອົາມາອີກຢ່າງລະສອງ ອັນນີ້ສາມ ເຮົາເອົາມານີ້ ເອົາຫີນອີກສອງ ເອົາຊາຍອີກສອງເນາະ ຄືຊິພໍດີພໍດີແຫຼະວ່າຊັ້ນຊະ ເພາະວ່າມັນກະຈົບເລີຍເດ້ ມີແຕ່ເທພື້ນນີ້ກັບໂບກ ແລ້ວກະອັນເທຂອບຂ້າງໄປທາງນັ້ນແດ່ໜ້ອຍໜຶ່ງ ພໍດີແຫຼະ ຢ່າງລະສອງ. ດຽວບ່າວຈັນຊິອອກໄປສັ່ງເພິ່ນເດີ. ໂດຍ ມີແຕ່ໄປຖອກໃສບາດນີ້ ເຮືອນໝູ່ເຈົ້າກະເພິ່ນເຮັດອັນວ່າທາງຕັນແຫຼະເນາະ. ໄປທາງໃດບໍ່ໄດ້. ໄປທາງໃດບໍ່ໄດ້ແລ້ວບາດນີ້ ນອກຈາກໄປຂໍໃຫ້ເພິ່ນວັກຕົ້ນໝາກກະທັນອອກ ດຽວຈັ່ງໃຫ້ເພິ່ນຖອຍລົງມາຖອກຢູ່ດິນເຈົ້າພີ້ໂລດເນາະ. ຕົ້ນໝາກກະທັນມັນຕັນທາງໂພດ ພີ່ນ້ອງເອີຍເນາະ. ຄັນວ່າລາວບໍ່ພັນກໍໄປຂໍຊື້ນຳລາວເດີ. ໂດຍ. ດຽວອ້າຍຊິຈ່າຍເງິນໃຫ້ດອກ. ໂດຍ. ເນາະ ຈັກແສນສອງແສນນີ້ຊິບໍ່ໄດ້ບໍ່ ພີ່ນ້ອງເອີຍ? ໄປຖາມເບິ່ງເພິ່ນ ເພາະວ່າລາວປູກບໍ່? ອັນນັ້ນລາວປູກບໍ່? ບໍ່ ຕົ້ນເກີດເອງມັນ. ເກີດເອງແລ້ວມັນ ຄົນແບບເພິ່ນເສຍດາຍບາດນີ້ເນາະ ຢູ່ໜ້າບ້ານລາວຊັ້ນນະ. ບໍ່ ໜ້າບ້ານກໍມັນຢູ່ທາງເຮົາເດ້ ທາງເຮືອນຄົນ ມັນບໍ່ແມ່ນຢູ່ຮິມທາງ ຢູ່ກາງໂລດ ພີ່ນ້ອງເອີຍເນາະ. ກໍເລີຍຖາມເບິ່ງເດີ. ໂດຍ. ຖາມເບິ່ງ ຖາມເບິ່ງເນາະ. ຊັ້ນນີ້ເຂົາເຈົ້າຊິໄດ້ອັນ ຍູ້ໄກອີກໄດ໋ນີ້ ຜູ້ລະຊິໄດ້ຖອກຢູ່ປຸກກາງບ້ານພຸ້ນແລ້ວບາດນີ້ເນາະ. ໂອ້ ບໍ່ຕາຍເດີເຮົາເນາະ ບໍ່ໄຫວເດີ. ມີແຕ່ສູ້ອັນຊື້ຕົ້ນໝາກກະທັນນີ້ ໝ່ອງມັນບັນຫານີ້ເນາະ. ໂດຍ. ເອົາ ຈະຈັກໜ່ອຍກ່ອນກໍໄດ້ ຍັງໄປບອກລາວ ພີ່ນ້ອງເອີຍ ເພາະວ່າຊິໄດ້ສັ່ງທັງປູນທັງຫຍັງມາເລີຍ ພ້ອມກັນເລີຍ ປູນ 20 ສອບ ແລ້ວກະຫີນຊາຍນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ຄືຊິໄດ້ຢູ່ດອກເນາະ ຂໍນຳເພິ່ນນີ້ແຫຼະ ພີ່ນ້ອງເອີຍ ເປັນຍາດພີ່ນ້ອງທາງເຈົ້າຢູ່ແລ້ວຫວາ? ໂດຍ. ພີ່ນ້ອງ ແຕ່ລາວເສຍດາຍ ຄົນເຄີຍເສຍດາຍເຄື່ອງກິນ ລາວວ່າຊິໃຫ້ລູກກິນ. ເຈົ້າຢ່າຕັດຫຼາຍເດີ ຕອນຂ້ອຍຕັດ. ຈົ່ງໄວ້ຕິ. ຂ້ອຍ ຂ້ອຍກໍບໍ່ກ້າໄປຂໍຕັດອີກແລ້ວ. ຂໍຊື້ບາດນີ້ເນາະ ບໍ່ແມ່ນວ່າໃຫ້ຕັດຊື່ໆດອກ ຂໍ ເຮົາຊິຊື້ເອົາຊັ້ນເດີ. ໂດຍ. ເນາະ ຈັກ 200,000 ນີ້ພໍໃຫ້ຢູ່ບໍ່ເຈົ້າວ່າ? ພໍຄືຢູ່ບໍ່? ພໍ. 200,000 300,000 ນີ້ແຫຼະເນາະ. ໂດຍ. ໂອ້ ຕົ້ນໝາກກະທັນກໍມີລາຄາເດ້ພີ່ນ້ອງເອີຍ ບາດນີ້ຕາຍຄັກ ໂອ້ຍເນາະ. ອ່ະ ໃສ່ເນາະ ໂອເຄ ມີແຕ່ປູນກັບຊາຍກັບຫີນເນາະ ມີແຕ່ໃຫ້ຊ່າງເພິ່ນ ໃສ່ຢູ່ບໍ່ແຕ່ຊ່ອງລົມ? ໃສ່ ໃສ່ ໃສ່ເນາະ. ມັນຕ່ຳຕິ ຕ່ຳ ຢ້ານຄົນແນມບໍ່? ຢ້ານຄົນສ່ອງ. ມັນບໍ່ແມ່ນອັນນີ້ ມັນສະເໝີ ແຕ່ ສະເໝີເລີຍ ມັນບໍ່ເຈີດຂຶ້ນ. ອໍ ບໍ່ ກໍສ່ອງເຫັນອັນນີ້ ເຂົາກໍສ່ອງມາເບິ່ງແຫຼະເນາະ. ແມ່ນ ຜູ້ມັກສ່ອງ ຂ້າງນີ້ໃຜລະມັນສູງລະມິດລະ ຕົວຫົວລະ ມິດນີ້ມັນຢູ່ທາງລຸ່ມ ເຄີຍພັດຢູ່ ອັນໃສ່ອັດເລີຍກໍໄດ້ ເພາະວ່າມັນຊ່ອງຕົວນັ້ນຢູ່. ແມ່ນ ມີຊ່ອງຕົວນີ້ ມັນມີຊ່ອງຕົວເທິງໆຢູ່ ມີແຕ່ເອົາມາໃສ່ຕົວນີ້ໂລດ. ໃສ່ໄດ້ບໍ່? ໃສ່ອີກກ້ອນໜຶ່ງຍາວນີ້ ນັ້ນ ໃສ່ກ້ອນໜຶ່ງ ໃສ່ກ້ອນໜຶ່ງ ແລ້ວກໍ ພໍດີງາມ ໃສ່ໃຫ້ໝົດເລີຍ ໃສ່ເບິດເລີຍເນາະ ໃສ່ໃຫ້ມັນເບິດເລີຍນັ້ນແຫຼະ ອັນຫົກກ້ອນ ພໍດີ ໜຶ່ງ ແລ້ວກໍ ໃສ່ນີ້ ແລ້ວກໍໃສ່ນີ້ ແລ້ວກໍໃສ່ກ້ອນໜຶ່ງຢູ່ເທິງ ໂປະໂລດ ພໍດີເລີຍ ພໍດີເປັນຊົງເລີຍ ຢູ່ເທິງກ້ອນໜຶ່ງ. ລອງເບິ່ງ ທາງນັ້ນແມ່ນປິດເລີຍຊະພີ່ນ້ອງເອີຍ ເພາະວ່າມັນຕ່ຳແລ້ວ ຄົນຊິເບິ່ງຕະໂລະອາບນ້ຳກາງຄືນ ຢູ່ເຮືອນຢູ່ປ່າໝູ່ຊ້ຳ. ເອົາ ພີ່ນ້ອງເນາະ ກະມື້ນີ້ມາມອບໝີ່ເນາະ ໄຂ່ໃຫ້ທາງຊ່າງເພິ່ນ ພໍໄດ້ເມືອຕ້ອນເມຍມື້ແລງເນາະ. ອັນນີ້ລະມີແຕ່ເມຍມາສົ່ງເຂົ້າສົ່ງນ້ຳແຕ່ລະມື້. ມື້ນີ້ໄດ້ຂອງກິນເມືອຕ້ອນເມຍແດ່. ເອົາ ດຽວເບິ່ງ ຂຶ້ນອັບເດດເບິ່ງເທິງໆກ່ອນພີ່ນ້ອງເອີຍ. ເອົາຊ່າງເພິ່ນເຮັດເທິງໆ ທາຮຽບຮ້ອຍ ສີເນາະ ພໍເນາະ. ນີ້ເດ້ພີ່ນ້ອງເອີຍເນາະ ມັນກະຍົກລະດັບຄວາມງາມຂຶ້ນອີກວ່າຊັ້ນຊະເນາະ. ຕັດຂອບສີຂາວເນາະ ກະຮຸ່ງຂຶ້ນກວ່າເກົ່າຫຼາຍພີ່ນ້ອງເອີຍ. ນີ້ເນາະ ພໍ່ຊ່າງເພິ່ນຍ້ອມສີ ກໍຖືວ່າຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ສາທຸ ເປັນແຕ່ນອນເນາະ ເຮືອນລາວເນາະ. ສະອາດສະອ້າງດີ. ມີແຕ່ພະຍາຍາມໃຫ້ທາງນ້ອງເພິ່ນຮ່ຳໄຮຄວາມສະອາດນີ້ແຫຼະພີ່ນ້ອງເອີຍ ບົວລະບັດ ປະຕິບັດໃຫ້ໄດ້ເນາະ. ປັດກວາດບໍ່ໃຫ້ມັນຮົກມັນເຮື້ອ ບໍ່ໃຫ້ມີແນວຂູດແນວຂີດນັ້ນແຫຼະພີ່ນ້ອງເອີຍ. ອ່ະເນາະ ໂອເຄ ສຳລັບຄລິບນີ້ກະທາງບ່າວຈັນຖ່າຍໃຫ້ພີ່ນ້ອງເບິ່ງຊົມສ່ຳນີ້ກ່ອນພີ່ນ້ອງເອີຍ. ອ່ະເນາະ ກະມີໄມ້ອີກແດ່ເນາະ ທໍ່ອັນນີ້ແດ່ ຖົງ ທໍ່ເກັບນ້ຳນີ້ແດ່ ແລ້ວກະໄມ້ປະມານສອງແຜ່ນ ກະປູນ 20 ກະສອບ ຫີນ ຊາຍ ພີ່ນ້ອງເອີຍເນາະ. ກະຍັງຫຼາຍຢ່າງຢູ່ ຊັ້ນຊະ. ອ່ະເນາະ ດຽວວ່າຈັນກະຊິເຮັດໄປຕາມຂັ້ນຕອນ ແຕ່ລະຂັ້ນຕອນໄປ ວ່າຊັ້ນຊະພີ່ນ້ອງເອີຍເນາະ. ແລ້ວກະຊິລາຍງານແມ່ເພິ່ນເປັນໄລຍະໄລຍະເນາະ. ແຕ່ວ່າດິນບລັອກນີ້ພໍບໍ່ພໍ່ຊ່າງ? ໂອເຄເນາະ ດິນບລັອກເນາະ. ໂດຍ. ເປະເລີຍ ດິນບລັອກ ດິນບລັອກເກືອບ 500 ກ້ອນ 550 ພີ່ນ້ອງ ດິນບລັອກ ເພາະມັນເບິດນຳໂຕເທໂຕນີ້ເນາະ. ເທໂຕນີ້ແດ່ ແລ້ວກະກໍ່ ແລ້ວກະເທຂອບບ້ານອີກ ມັນກະເລີຍເປືອງດິນບລັອກແດ່ ວ່າຊັ້ນຊະ. ອ່ະ ດຽວ ເຂົ້າມາໃໝ່ອີກຊັ້ນເນາະ ອອກໄປສັ່ງອຸປະກອນໄວ້ກ່ອນ. ມີແຕ່ຕາມນັ້ນເດີນ້ອງເດີ. ໂດຍ. ໄປບອກສົ່ງບອກເພິ່ນໄວ້ເນາະ ຊື້ເອົາຕົ້ນໄມ້ກະ ມັນຈັ່ງຕັດບັນຫາຊະພີ່ນ້ອງເອີຍເນາະ. ໄປ ຄລິບນີ້ຂໍໂຕຫາກິນເຂົ້າກ່ອນອ້າຍກະເນາະ. ສະບາຍດີເນາະ. ໂອ້ ເຢັນເນາະເຮືອນເຈົ້າເນາະ. ໂດຍ. ແບບເຮົາຢູ່ຕາລ່າງບໍ່ໃຊ່ເຢັນ ເຢັນເດ້. ມີຕຽງມີຫຍັງນັ່ງ ໂອ້ ນອນຢູ່ຕາລ່າງນີ້ ຮອດບໍ່ຢາກໄປເຮັດວຽກພຸ້ນແຫຼະນີ້ເນາະ. ໂອ້ຍ ຕາຍ ເຮັດໃຫ້ຄັກພຸ້ນແຫຼະບາດນີ້. ເຮັດໃຫ້ຄົນຂີ້ຄ້ານຊ້ຳບໍ່ຈັກແຫຼະນີ້ເນາະ. ເຮືອນມັນເຢັນເດ້ ຮ້ອນຢູ່ອູ່ໂຕດໂຊດຢູ່ແລ້ວ ແລ້ວຕະໂລະບໍ່ໄດ້ເຮັດຫຍັງແລ້ວບາດນີ້. ອ້າວ ເນາະ ເອົາ ຢ່າໄປເຮັດຈັ່ງຊັ້ນເດ້ພີ່ນ້ອງເອີຍ. ເພິ່ນເຮັດໃຫ້ເຮືອນໃຫ້ກໍເຮັດໃຫ້ລູກໃຫ້ມັນຄືເກົ່າແລ້ວເວົ້າເນາະ. ໄປຊະພີ່ນ້ອງ ຂໍໂຕກ່ອນເນາະ. ສະບາຍດີເບິດສູ່ຜູ້ສູ່ຄົນເດີເນາະ. ເດ ຊ່າງເພິ່ນຍັງຊິເທອອກມາອີກຢູ່ວ່າຊັ້ນພີ່ນ້ອງເອີຍເນາະ. ນີ້ ເອົາໃຫ້ນ້ອງເພິ່ນໄປຂໍທາງເຂົ້າມາກ່ອນພີ່ນ້ອງເອີຍເນາະ. ໄດ້ບໍ່ໄດ້ຈັ່ງໃດກໍດຽວມາລຸ້ນເບິ່ງນຳກັນຄລິບໜ້າແລ້ວກັນເນາະ. ຄລິບນີ້ຂໍໂຕກ່ອນພີ່ນ້ອງ ສະບາຍດີ.